ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ເອ ສະບາຍດີປ້າລຸງ. ແມ່ຢາກຊື້ຂະໜົມ. ຢາກຊື້ຂະໜົມ. ສະບາຍດີປ້າລຸງກ່ອນ ຄົນຫົວຫຍອງ. ກິນອະໄລ? ຂະໜົມ. ກິນຂະໜົມເດ້ ກິນນົມ. ເຮົາຢາກຊື້ຂະໜົມ ຂະໜົມ. ຈ້າ ສະບາຍດີກ່ອນ. ອີ່ມແລ້ວນີ້ ສະບາຍດີກ່ອນ ຍັງວ່າ. ລູກ ເຮົາຍັງບໍ່ຊື້ ຢາກຊື້ຂະໜົມ ເຮົາຢາກຊື້ຂະໜົມ. ຈ້າ ຈ້າ ລ່າສຸດຄືຊື້ນົມແລ້ວ ຍັງບໍ່ແລ້ວພີ່ນ້ອງ ຢາກຊື້ຂະໜົມບັດນີ້ນະ. ມື້ນີ້ອອກມາສວນພີ່ນ້ອງຈ້າ ມາສົ່ງເຂົ້າ ສົ່ງເຂົ້າອ້າຍບາງ ມາສົ່ງສຳລັບອາຫານ. ອ້າຍບາງເພິ່ນຊິຕົກກ້າ ຕອນນີ້ເພິ່ນກຳລັງຄາດນາຢູ່ພີ່ນ້ອງ ລາວຈະໄດ້ຕົກກ້າແລ້ວ. ຫຼັງຈາກນັບຈາກມື້ຕົກກ້າໄປກໍປະມານເກືອບເດືອນ ເກືອບເດືອນພຸ້ນແຫຼະພີ່ນ້ອງ ຈັ່ງຊິໄດ້ດຳ. ເນຍ ຊື້ປີ້ງໄກ່ ຊື້ປີ້ງໄກ່ມາໃຫ້ອ້າຍບາງ ແລ້ວກະເຂົ້າຕິບໜ້ອຍໜຶ່ງ ແລ້ວກະມີ M100 ກັບອີ່ຫຍັງ M150 ແລ້ວກະນ້ຳໂອອິຊິມາຝາກອ້າຍບາງ ເຕີມພະລັງ. ຊິເຕັ້ນ ເຕັ້ນ ເຕັ້ນໂລດ ຄົນ. ຜົມຍັງບໍ່ໄດ້ມັດ ໃຫ້ເອື້ອຍມັດໃຫ້ ເພິ່ນກໍບໍ່ມັດ ເພິ່ນໃຫ້ແມ່ມັດ. ປ້າເອົາມາສົ່ງເຂົ້າລຸງບາງ ນາງມານາຍັງບໍ່ໄດ້ຫວີຮອດຜົມ. ເຫັນບໍ່ ເຫັນບໍ່ລຸງບາງ? ສະອອນຫຍ້າເດ້ ຄືງາມກໍງາມແທ້ໆ. ງົວກໍສ່ຳຊິກິນ ບໍ່ລຸງບາງ ລຸງບາງຄາດນາ ຕົກກ້າ ເຂົາເຈົ້າຈົນດຳຊິແລ້ວ ແລ້ວເຮົາຫາກໍຕົກກ້າ ພີ່ນ້ອງເອີຍ. ແດດ ແດດມາກເລີຍ ມື້ນີ້ຄືມາແດດແທ້. ແລ້ວຄົນ ເວົ້າກັນໄວ້ແລ້ວ ປີໜ້ານະຊິ ອັນນັ້ນ ຊິຫວ່ານເອົາພີ່ນ້ອງ. ລຸດໂຕນອ້າຍບາງຜູ້ເຮັດນາຫຼາຍທົ່ງ ປາດ ຈະບັດລະແຮມແທ້ອັນນີ້ ໂອ້ຍ ແຮມ. ໝາກນາວປີນີ້ກໍຊົງຊິບໍ່ ຄົງຊິບໍ່ໄດ້ໃຊ້ເງິນໝາກນາວແທ້ເດ້. ອີຫຼ້າຢູ່ຫັ້ນເດີ ຜູ້ປູກໝາກຫຍ້າ. ປົກກະຕິນະຍະ ຊ່ຳນີ້ນັ້ນດາວໄດ້ປິດໝາກນາວຂາຍແລ້ວ ໄດ້ເກັບຂາຍແລ້ວໝາກນາວນະພີ່ນ້ອງ. ປີນີ້ຄືແບບບໍ່ມີ. ນ້ຳໃນໄຮ່ນາກໍຍັງມີຢູ່. ງົວເຮົາກໍເຫຼືອສອງໂຕ. ທ້ອງຟ້າແຈ່ມໃສພີ່ນ້ອງມື້ນີ້ ເໝາະແກ່ການຕາກຜ້າມາກເລີຍ ເພາະວ່າຄຶ້ມມາສອງມື້. ລົດໄຖກະນ້ຳມັນຍ່ອຍບໍ່ ເພິ່ນເອົາຖົງຢາງຫ້ອຍ. ແຕ່ເກົ່າຄືເພິ່ນເອົາໄມ້ເມາະ ເພິ່ນບໍ່ໄດ້ເມາະບໍ່? ພໍ່ໃຫຍ່ທອນກໍຍັງບໍ່ອອກມາ. ເອົາລົດລາວມາກ່ອນເດ້ ມາສົ່ງເຂົ້າອ້າຍບາງ. ແລ້ວຊິເມືອຢູ່ ຍັງຊິເມືອເອົາເຂົ້າມາສີຢູ່ພີ່ນ້ອງ. ໄດ້ເຂົ້າມາສາມສອບ ແຕ່ວ່າແລ່ນອອກມາສົ່ງເຂົ້າອ້າຍບາງກ່ອນ. ນີ້ລາວຂຶ້ນເລີຍ ແລ້ວ ບໍ ແລ້ວວ່າຊິຂຶ້ນ ໂງ່ລົງມາອີກ. ງົວກະໂຕເຖິກຮູ້ສຶກວ່າຕຸ້ຍຂຶ້ນຫຼາຍ. ແດດ. ຫຼັງຈາກເຮົາໄຖເຮົາຄາດໄວ້ແລ້ວ ກໍຕ້ອງປາໃຫ້ມັນອັນນັ້ນກ່ອນ ປາໃຫ້ດິນມັນຢູ່ໂຕ ມັນແຫຼວເດ້ພີ່ນ້ອງ. ຖ້າເຮົາຫວ່ານໂລດມັນກໍຊິລິບຫັ້ນເດ້ ແບບອັນເມັດເຂົ້ານະ ມັນຊິລິບລົງຂີ້ຕົມຈັ່ງຊີ້ນະ. ແລະເວລາເຮົາຫຼົກກ້າແລ້ວມັນຊິຫຼົກຍາກພີ່ນ້ອງ. ເຮົາຕ້ອງຫວ່ານແບບມັນງອຍ ງອຍອັນຂີ້ດິນຢູ່ເທິງຈັ່ງຊີ້ນະ ຖ້າໃຫ້ດິນມັນກ້າມກ່ອນ ທີ່ມັນເປັນແຫຼວໆ ເປັນຂີ້ຕົມໃຫ້ມັນກ້າມກ່ອນ ເຮົາຈັ່ງມາຫວ່ານ ເຮົາກໍຈະຄາດປະໄວ້. ທ້ອງຟ້າສວຍໆ ຄືສວນໂຕນັ້ນກະ ສວນນັ້ນທີ່ເຮົາຫຼຽວເຫັນນະກະ ຊິໃຫ້ອ້າຍເອົາລົດມາເຖີກອອກພີ່ນ້ອງ ແລ້ວເຮົາກໍຈະດຳນາໃສ່ເບິດນີ້ເລີຍ. ປີນີ້ເຮົາກໍຄືຊິໄດ້ເຂົ້າຫຼາຍກວ່າປີກ່ອນຢູ່ດອກ ເພາະວ່າເຮົາຊິຂະຫຍາຍເອົາສວນອອກເດ້ ມັນບໍ່ເປັນສວນ ມັນໄຮ່ນາ ມັນນ້ຳຫຼາຍ ມັນບວມ. ມະນາວ ມະນາວ ເອົານ້ຳອັນນັ້ນໄປໃຫ້ລຸງບາງລະແມ. ເດ ກໍຊິມີຢູ່ບາງຕົ້ນພີ່ນ້ອງ ກໍຊິພໍໄດ້ຂາຍຢູ່. ແຕ່ສະອອນຫຍ້າເນາະ ງາມກໍງາມແທ້ໆ. ຄົວກໍຄົວອັນນັ້ນ ໃຫ້ມັນກິນ ຄົວກໍຄົວປູນເດ ບໍ່ແມ່ນຄົວເຫຼັກຄືແຕ່ເກົ່າ. ເຫັນບໍ່ ງົວເຮົາຍັງຕຸ້ຍນະ ບັກເຖິກນະ. ໄດ້ປີ້ງ ຄືຈົບແທ້. ໃຊ້ໄດ້ເດີ ຫຼານລຸງບາງ ຮູ້ຈັກຄວາມອີ່ຫຼີ. ໂອ້ຍ ເກັ່ງອີ່ຫຼີ. ຫອຍ ຫອຍຕາຍ. ວ້າຍ ມະນາວ ແມ່ນຫຍັງ ອະໄລເນຍ ຢ່າໝູນມາລູກ. ເຮີ້ຍ ຂອງແທ້ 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 ແທ້ຫວາ. ແຕນ ແຕນກາບບໍ? ແຕນຫຍັງຄືໃຫຍ່ແທ້? ກາບວ່າມັນຈະຊິຫ່າງ. ເຮີ້ຍ ບອກອີ່ພໍ່ໃຫຍ່ເດີ ເງິນລາວມາ ໝູນ ໝູນ ມັນຫຸ້ມໃນຫ້ວຍ ພີ່ນ້ອງ. ໄຂ່ຍ້ອນໄດ້ນີ້ນະ ມັນເປັນແມ່ໃຫຍ່ ລາວໄດ້ຮັງ ໄດ້ຮັງມິ້ມເຊົ້ານີ້ ໃນສວນບັກນາວຢູ່ໃນບ້ານ. ວາຍ ມະນາວເຫັນບໍ່? ເຫັນຢູ່ນີ້ ເຫັນບໍ່ຫາງແຕນ ນີ້ ເຫັນຢູ່ບໍ່? ນີ້ ເຈົ້າຢ່າໝູນມາເດີ ເຫັນບໍ່? ມັນຊິຕອດ. ຈີ່ເຮົາຄືບໍ່ເປັນບໍ່ມະນາວປີນີ້? ຈັກ ເປັນປີໃດປີດຽວນະ. ໝາກນາວມັນເປັນຫຍັງ ມັນຄືບໍ່ຈັບບໍ່ນະ ຫຼົ່ນກອງຢູ່. ມັນເປັນຫຍັງ ຝົນດີໂພດ ປີນີ້ບໍ່ມີໝາກນາວ ບໍ່ລະ ບໍ່ ໝາກນາວມັນຊິເຕັມນີ້ເນາະ ຊິບໍ່ໄດ້ຂາຍດອກ ອັນສົ່ງນະປີນີ້ ເບິ່ງຊົງ ພໍຊິໄດ້ແຕ່ເລັມຂາຍຕະຫຼາດ. ຈັກເດ ຫຼົ່ນກອງຢູ່. ອີ່ພໍ່ໃຫຍ່ບໍ່ໄດ້ສີດ ຊື້ປຸ໋ຍມາຖິ້ມ ຖິ້ມ ຖິ້ມ ຖິ້ມໃສ່ທາງ. ແຕ່ເກົ່າແມ່ນໃຊ້ແຕ່ສວນຢູ່ໃນບໍ່? ສວນຢູ່ໃນຫັ້ນ ສຽງກາ. ສວນຢູ່ໃນຫາກດົກຢູ່. ປົກກະຕິຊ່ຳນີ້ນະ ໄດ້ຂາຍແລ້ວໝາກນາວນະ ມັນໃນໂທລະສັບ. ດົກຢູ່ເນາະ. ມັນບໍ່ຈັບ ໄປ ໃນໂທລະສັບນະ ມັນແຈ້ງເຕືອນແລ້ວ ປິດ ໄດ້ປິດຂາຍແລ້ວຊ່ຳນີ້ນະ ໝາກນາວນະ. ປີນີ້ເຂົາຍັງບໍ່ໄດ້ຂາຍຢູ່. ມັນຢູ່ໃນບ້ານພັດດົກຊ່ຳເກົ່າຢູ່. ໝາກນາວໃຫຍ່ ຂາຍມ່ວນກະເດາະ ໝາກນາວ. ປີນີ້ບໍ່ມີໝາກນາວຂາຍ. ຢາກຫຼິ້ນ ໄປ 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 ໃຫ້ໄປສົ່ງເຖີ ຊິເດະ. ເຮົາຍັງຊິມາຢູ່ ເຮົາມາສົ່ງເຂົ້າເຈົ້າ ຢ້ານເຈົ້າຫິວເຂົ້າ ເຮົາຍັງຊິເອົາເຂົ້າອອກມາສີຢູ່. ມື້ໃດຊິໄດ້ຫວ່ານ? ຫວ່ານມື້ນີ້ ຕອນແລງ. ໄປ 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 ຊິ 9 ໂມງແລ້ວບໍ່? ແມ່ໄປ ດຽວເຮົາຊິ ໄປ ໄປ. ລາວເຄີຍມາຕະຫຼອດ. ໂອ້ ສວນຢາງເຮົານີ້ມະນາວ ບໍ່ຈະມີເງິນຊື້ປຸ໋ຍມາໃຊ້. ຄັກອີ່ຫຼີ ງາມອີ່ຫຼີເນາະ. ບອກລາວເມືອເຮືອນແດ່. ຮະ? ໃນອັນນີ້ນະ ມັນມີຢູ່ຫຼັງບ້ານກໍມີ. ໄວ້ຢູ່ ໄອ້ຄະ ບອກແລ້ວ ສວນຢາງ ພີ່ນ້ອງ ງາມໆ.